ບາຍດີທ່ານຜູ້ຟັງ ແລະ ທ່ານຜູ້ຊົມທີ່ຕິດຕາມລາຍການລາວທີວີຢູ່ໃນຂະນະນີ້. ມື້ນີ້ຂໍຕ້ອນຮັບເຂົ້າສູ່ລາຍການລາວວາຣາຍຕີ້ໂຊ ເປັນລາຍການເປີດກວ້າງທາງດ້ານແນວຄິດ ແລະ ສັງຄົມລາວ. ໂດຍຂ້ານ້ອຍ ວິເສດ ວົງສະຫວັນ ດຳເນີນລາຍການຢູ່ເປັນປະຈຳ. ຂໍຂອບໃຈບັນດາທ່ານທີ່ຕິຊົມເຂົ້າມາສູ່ລາຍການຂອງເຮົາ ເພື່ອໃຫ້ດີຂຶ້ນມາໄດ້. ທ່ານທີ່ຕິຊົມເຂົ້າມາ ຍິນດີທີ່ຈະປັບປຸງ ແລະ ແກ້ໄຂ. ມື້ນີ້ແຂກທີ່ມາຮ່ວມລາຍການຂອງເຮົາ ຈະມີບໍລົມຄູເພງແຫ່ງເມືອງລາວ ມາຢ້ຽມຢາມລາຍການຂອງເຮົາຫຼາຍຕໍ່ຫຼາຍທ່ານ. ຈະໃຫ້ນຳທ່ານໄປພົບກັບສາມບໍລົມຄູເພງແຫ່ງເມືອງລາວ. ພໍເອີ່ຍຊື່ຂຶ້ນມາ ທ່ານກໍຄົງຮູ້ຈັກວ່າ ຂໍແນະນຳຄົນທຳອິດກ່ອນເນາະ, ອາຈານຄຳຫຼ້າ ໜໍ່ແກ້ວ. ສະບາຍດີທ່ານຜູ້ຊົມ. ແລ້ວກະອາຈານສະໜອງ ອຸ່ນວົງ. ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ຮັກແພງທັງຫຼາຍ. ແລ້ວກະອາຈານ ສໍແສງ ສຸລິວັນ. ສະບາຍດີທ່ານຜູ້ຟັງທາງບ້ານທີ່ເຄົາລົບ ແລະ ນັບຖືທັງຫຼາຍ. ອາຈານຄຳຫຼ້າ ໜໍ່ແກ້ວ ຢູ່ລັດເທນເນຊີ. ມາຈາກເທນເນຊີ. ເທນເນຊີ. ແລະ ອາຈານສະໜອງ ອຸ່ນວົງ ຈາກລັດໂອຄລາໂຮມາ. ໂອຄລາໂຮມາຊິຕີ. ໂອຄລາໂຮມາຊິຕີ. ເຈົ້າ. ແລະ ອາຈານ ສໍແສງ ສຸລິວັນ. ມາຈາກລັດອໍຣິກອນ. ອໍຣິກອນ ເມືອງປອດແລນ. ມື້ນີ້ຂໍຂອບໃຈຫຼາຍໆທີ່ອາຈານບໍລົມຄູທັງສາມຄົນ ສະຫຼະເວລາອັນມີຄ່າເຂົ້າມາຮ່ວມລາຍການລາວວາຣາຍຕີ້ຂອງເຮົາ ເພາະແຟນໆເພງຂອງອາຈານທັງສາມຄົນນີ້ ຫຼືວ່າຢ່າງອາຈານສະໜອງ ອຸ່ນວົງນີ້ ເຄີຍຫຼິ້ນໜັງມາ. ຫຼາຍຄົນໂທເຂົ້າມາສູ່ລາຍການຂອງເຮົາວ່າ ຢາກເຫັນບໍລົມຄູ ຫຼື ບໍລົມຄູເພງຂອງເມືອງລາວເຮົານີ້ ມາຢ້ຽມຢາມລາຍການຂອງເຮົາ. ອັນນີ້ເປັນໂອກາດດີທີ່ສຸດ. ຈະມາຄາລິຟໍເນຍງວດນີ້ ຈຸດປະສົງມາຫຍັງເນາະ? ຂໍຖາມຍາຍຄຳຫຼ້າກ່ອນ. ກໍມາຕາມຄຳເຊື້ອເຊີນຂອງຄະນະດາລາສິນ ຊຶ່ງເຂົາເຈົ້າຈັດໃຫ້ຈະມີການສະຫຼອງບຸນປີໃໝ່ລາວຂຶ້ນ. ອໍ ຄືມາ ສ່ຳກັບມາຢ້ຽມຢາມນຳຂ້າ ແລ້ວມາອວຍພອນ. ແມ່ນແຫຼະ. ໃຫ້ເພິ່ນເບິ່ງ. ອ້າຍສະໜອງ ອຸ່ນວົງ. ການມາລັດຄາລິຟໍເນຍ ໂດຍສະເພາະຢ່າງຍິ່ງເມືອງ Orange County ໃນເທື່ອນີ້ ເຈົ້າ ກໍມີຈຸດປະສົງຫຼາຍຢ່າງຢູ່ ເພາະວ່າພີ່ນ້ອງທາງນີ້ກໍມີໄດ້ມາຢ້ຽມຢາມ ແລະ ອີກປະການໜຶ່ງເປັນການສະເຫຼີມສະຫຼອງປີໃໝ່ລາວ. ເຈົ້າ. ຊຶ່ງທາງດາລາສິນໄດ້ເຊື້ອເຊີນໄປ. ເຈົ້າ. ແລ້ວເຂົາກໍບອກຈຸດປະສົງວ່າຢາກໃຫ້ພວກຄູທີ່ແຕ່ງເພງທັງຫຼາຍນີ້ ມາພົບພໍ້ກັບບັນດາແຟນເພງຢູ່ທາງນີ້ແດ່. ເຈົ້າ. ກໍເລີຍຖືໂອກາດມາ. ຖືໂອກາດມາເນາະ. ສຳລັບອາຈານ ສໍແສງ ສຸລິວັນນີ້ ຫາກໍມາອາເມລິກາຈັກປີແລ້ວເນາະ? ອໍ ກໍໄດ້ 10 ກວ່າປີແລ້ວເດ້. 10 ກວ່າປີເນາະ. ມາຄາລິຟໍເນຍງວດນີ້ ຈຸດປະສົງຫຼັກກໍຄືມາລວມ ກໍຄືອາຈານເພິ່ນເວົ້າເນາະ. ແມ່ນລະ. ມີຄວາມເຫັນແນວໃດເນາະ? ອັນນັ້ນ ຄວາມຄິດຄວາມເຫັນນັ້ນກໍແມ່ນວ່າມີຫຼາຍສິ່ງຫຼາຍຢ່າງຢູ່ໃນນີ້ ແຕ່ວ່າຄວາມຮູ້ສຶກສາກ່ອນແມ່ນ ເຈົ້າ ຮູ້ສຶກດີອົກດີໃຈທີ່ສຸດທີ່ວ່າ ເຈົ້າ ທາງອັນນ່າ ດາລາສິນໄດ້ຈັດຂຶ້ນໃຫ້ບັນດານັກແຕ່ງເພງເກົ່າໆ ເຈົ້າ ເຊັ່ນລຸ້ນພວກຂ້າພະເຈົ້າ ແລະ ລຸ້ນອ້າຍຂອງພວກຂ້າພະເຈົ້ານີ້ໄດ້ມາ ເຈົ້າ ພໍ້ກັນ ແລ້ວກະອັນນ່າ ມັນເປັນການທີ່ວ່າຫາຍາກທີ່ສຸດ. ຫາໂອກາດຍາກ. ຫາໂອກາດຍາກທີ່ສຸດໃນຮອບ 20-30 ປີນີ້. ເກືອບ 30 ປີ. ເກືອບ ຍັງອີກປີໜຶ່ງກໍ 30 ປີພໍດີ. ຍັງແມ່ນລະ. ສະນັ້ນແລ້ວ ຂ້າພະເຈົ້າຮູ້ສຶກວ່າເປັນກຽດອັນໜຶ່ງໃນບັ້ນປາຍຂອງຊີວິດນີ້ ທີ່ໄດ້ມີໂອກາດມາພົບປະສັງສັນກັນ. ເຈົ້າ. ແລ້ວກະຊິໄດ້ແນະນຳບາງສິ່ງບາງຢ່າງທີ່ນັກສິນລະປິນ ລຸ້ນຫຼັງ ລຸ້ນຫຼັງ ຍັງບໍ່ຮູ້ ຍັງບໍ່ທັນຮູ້ ຫຼືວ່າຮູ້ ເຈົ້າ ບໍ່ທັນຄັກ. ແມ່ນ ຮູ້ເທົ່າບໍ່ເຖິງການ. ໄດ້ເຂົ້າໃຈຕື່ມ ເຈົ້າ ຢ່າງຈະແຈ້ງ ກ່ຽວກັບວ່າເພງຂອງໃຜ ຕົວຢ່າງຊີ້ຊະ. ຫຼືວ່າບໍລິສັດທີ່ສ້າງນັກຮ້ອງ. ແມ່ນລະ ຫຼືວ່າພວກບໍລິສັດທີ່ເຂົາເຈົ້າເຮັດ DVD ໄປ ເຈົ້າ ເຮັດໂດຍຮູ້ເທົ່າບໍ່ເຖິງການກໍມີ. ເຈົ້າ. ສະນັ້ນແລ້ວແມ່ນຢ່າງໃດກໍຢ່າ ໂອກາດນີ້ຈະໄດ້ ຄືລວມປະມານ ໃຫ້ເຂົາເຈົ້າໄດ້ຮູ້ຈັກ ເຈົ້າ ວ່າຊັ້ນຊະ. ສຳລັບຂ້າພະເຈົ້າກໍພູມໃຈ ເຈົ້າ ໄດ້ມາໃນງານຄັ້ງນີ້. ຄັ້ງນີ້ເນາະ. ໄດ້ຍິນຂ່າວວ່າມື້ນີ້ຈັດຕັ້ງອົງກອນນັກແຕ່ງເພງລາວຂຶ້ນ. ກໍປະຊຸມກັນຕອນເຊົ້າມື້ນີ້ຜ່ານໄປ ກະທາງຄະນະນັກປະພັນເພງ ທັງລຸ້ນອ້າຍລຸ້ນນັ້ນຫັ້ນ ໄດ້ຈັດຕັ້ງກັນເປັນອົງກອນນັກປະພັນເພງລາວ ຫຼືວ່າອົງກອນນັກປະພັນລາວຂຶ້ນ. ເຈົ້າ. ແລ້ວກະຫຼາຍຄົນກໍເຫັນດີ ເຫັນດີ ຈັດຕັ້ງກັນຂຶ້ນ. ອັນນີ້ກໍເປັນວ່າທີ່ຫົວໜ້າອົງກອນ. ເມື່ອຈັດຕັ້ງກັນຂຶ້ນແລ້ວກໍໄດ້ຖືກມອບໝາຍ ເຈົ້າ ໃຫ້ວ່າທີ່ຜູ້ນຳພາສາກ່ອນ ເຈົ້າ ໃນໄລຍະການຈັດຕັ້ງນີ້. ແຕ່ມື້ສອງມື້ອາດຈະຮູ້ຈັກວ່າອີ່ຫຍັງເປັນຫຍັງ. ໃນຂັ້ນຕໍ່ໄປນັ້ນ ເຮົາຊິປັບປຸງແນວໃດນັ້ນ ເຈົ້າ ຄ່ອຍໆວາງແຜນການກັນລະອຽດ. ເຫັນວ່າເພິ່ນເປັນຜູ້ທີ່ໜຸ່ມແໜ້ນກວ່າໝູ່ແດ່ໃນວົງການ. ນັກແຕ່ງເພງນີ້ ແລ້ວກໍເພິ່ນກໍ ເຈົ້າ ໄດ້ຜະລິດເພງນີ້ມາຫຼາຍ ເຈົ້າ ຫຼາຍຮ້ອຍເພງເນາະ ເຈົ້າ ເກືອບເປັນພັນເພງພຸ້ນລະ ເຈົ້າ ເພາະເພງສ່ວນຫຼາຍຢູ່ໃນຄວາມນິຍົມ ສ່ວນຫຼາຍກໍແມ່ນຂອງ ສ. ແສງສີລິວັນນີ້ ເຈົ້າ ສະນັ້ນຈຶ່ງມອບໝາຍຄວາມໄວ້ວາງໃຈໃຫ້ເພິ່ນເປັນຜູ້ດຳເນີນການໃນຂັ້ນແລກນີ້ ເຈົ້າ ກະດີອົກດີໃຈທີ່ທາງສິນລະປິນລຸ້ນອ້າຍ ເຈົ້າ ກະຝາກຄວາມໄວ້ເນື້ອເຊື່ອໃຈວ່າຊັ້ນຊະ ເຂົາກະ ທີ່ມອບໝາຍໜ້າທີ່ນີ້ ມອບໝາຍໜ້າທີ່ນີ້ໃຫ້ ກໍຈະພະຍາຍາມເຮັດສຸດຄວາມສາມາດຫັ້ນແຫຼະ ເຈົ້າ ມັນກະນັບວ່າເປັນກຽດອັນໜຶ່ງ ເຈົ້າ ທີ່ວ່າທາງລຸ້ນອ້າຍເພິ່ນມອບໃຫ້ເຮົາ ເຈົ້າ ເຮົາ ກໍ ແລ້ວກໍເປັນບົດກ້າວໃໝ່ທີ່ວົງການນັກປະພັນເພງລາວຂອງເຮົາໄດ້ມາຮ່ວມກຸ່ມກັນ ເຮົາຍັງບໍ່ໄດ້ຈັດຕັ້ງກັນຈັກເທື່ອ ເຈົ້າ ວ່າຊັ້ນຊະ ຫາກໍມາ ສົມຄວນທີ່ປຸ້ມລຸມກັນ ແມ່ນ ຈັດຕັ້ງກັນຂຶ້ນຈັ່ງຊີ້ແລ້ວກໍແມ່ນ ເຈົ້າ ດີໃຈວ່າຊັ້ນຊະ. ສຳລັບອ້າຍຄຳຫຼ້າ ໜໍ່ແກ້ວນີ້ກະເປັນນັກດົນຕີພ້ອມ ນັກແຕ່ງພ້ອມ ນັກແຕ່ງພ້ອມ ກໍທັງພະຍາຍາມໃຫ້ໄດ້ທັງຊຸແນວຫັ້ນແຫຼະ ເຈົ້າ ເພື່ອບໍ່ໃຫ້ມັນຂັດມັນຂ້ອງ ຊິເອີ້ນຖາມໜ້າຖາມຫຼັງ ມັນກະ ຕົວເອງກໍເລີຍພະຍາຍາມຝຶກຝົນຕົນເອງໃຫ້ ເຈົ້າ ໄດ້ທັງແຕ່ງ ທັງຮ້ອງ ທັງຫຼິ້ນດົນຕີພ້ອມ ວ່າຈັ່ງຊັ້ນຊະ. ດົນຕີນີ້ຫຼິ້ນເປັນຈັກຢ່າງເນາະ? ກໍອາຈານ ຢາກວ່າເກືອບສູ່ອັນຢູ່ ເກືອບສູ່ອັນ ແຕ່ວ່າຫາກບໍ່ເກັ່ງຈັກອັນ ແຕ່ກໍວ່າພໍໄດ້ດີເລີຍ ຄີບອດ ແລ້ວກໍເຄື່ອງເປົ່າ. ເຄື່ອງເປົ່ານີ້ ດຽວນີ້ແຊັກໂຊໂຟນ ນັກສິລະປິນລາວເຮົານີ້ຫາຍາກ ຫາມືແຊັກໂຊໂຟນ ຫຼືມືແປັດນີ້ເນາະ. ແມ່ນແຫຼະ ສະເພາະເຂົາເຈົ້າເບິ່ງໃສ່ອໍແກນຢ່າງດຽວເປັນສິ່ງສຳຄັນ ເອົາອັນນັ້ນແທນແລ້ວກໍແລ້ວໄປ ເຂົາເຈົ້າບໍ່ຄິດວ່າຂອງແທ້ມັນຊິມ່ວນກວ່າກັນ. ກໍແນ່ນອນ. ຢາກໃຫ້ອາຈານຄຳຫຼ້າ ໜໍ່ແກ້ວນີ້ ບອກຄົນລຸ້ນຫຼັງ ຫຼືນັກສິລະປິນຄົນລຸ້ນຫຼັງນີ້ ຫຼືນັກດົນຕີນີ້ ອະທິບາຍຈັກໜ່ອຍວ່າ ການເປົ່າເຄື່ອງສົດກັບເອົາອໍແກນມາຫຼິ້ນແທນນີ້ ມັນຂໍ້ດີຂໍ້ເສຍ ອັນນີ້ເຮົາຟັງ ເຮົາຟັງເຮົາກໍຮູ້ ເຈົ້າ ສຳລັບອັນວ່າເຈົ້າຫຼິ້ນສົດໆ ຫຼືເອົາເຄື່ອງເອເລັກໂທຣນິກມາຫຼິ້ນ ເພາະວ່າສຽງມັນເຮັດຈັ່ງໃດມັນກໍບໍ່ຄືທຳມະຊາດ ບໍ່ຄື ການປ່ອຍ ການເນັ້ນ ການນຸ້ມສຽງ ສອດສົ່ງແນວໃດ ເຈົ້າ ກໍຄືກັນ. ອີກນິດໜຶ່ງກໍສຳຄັນກັບຢູ່ກັບຝີມື ອັນນີ້ຕ້ອງອາໄສເວລາຝຶກຝົນ. ແມ່ນ. ການຝຶກຝົນນີ້ເປັນສິ່ງທີ່ດີທີ່ສຸດ ບໍ່ວ່າການຫຼິ້ນ ການແຕ່ງ ການຮ້ອງກໍເຊັ່ນດຽວກັນ. ທີ່ໄປຫຼາຍໆລັດເນາະ ເຫັນມານີ້ ນັກດົນຕີລາວເຮົາສ່ວນຫຼາຍຫຼິ້ນບໍ່ເຖິງ ບໍ່ເກັ່ງຄືແຕ່ກ່ອນ ຫຼືວ່າຍ້ອນວຽກງານມາບັງຄັບບໍ ຫຼືວ່າຕັ້ງວ່າເປັນສ່ຳນີ້ກໍພໍບໍ ຈັ່ງຊີ້ນະ? ໂດຍສ່ວນຕົວແລ້ວ ຂ້າພະເຈົ້າເຂົ້າໃຈວ່າເປັນການ ຊິວ່າມັກງ່າຍຫຼາຍກ່ອນ ອັນນີ້ ມັກສຳບາຍ ເວລາຊ້ອມໜ້ອຍ ມັກສຳບາຍ ແລ້ວກໍບໍ່ສົນໃຈ ເຈົ້າ ຄິດວ່າມັນຍາກ ແລ້ວກໍບໍ່ຢາກເຮັດ ແທ້ໆຄວນຊິລອງສາກ່ອນ ລອງໃຫ້ ຊິໄປເວົ້າແລ້ວເຂົ້າໃຈໂລດ ງ່າຍນຳຫຼັງ ອັນໃດເນາະ ເຮັດໃຫ້ມັນຍາກກ່ອນ ຈັ່ງຄ່ອຍຊິງ່າຍນຳຫຼັງ ແທ້ໆມັນກໍບໍ່ມີຫຍັງຍາກ ຖ້າເຮົາມີຄວາມມຸ່ງໝັ້ນທີ່ຊິເຮັດ ບໍ່ຍາກ. ອັນນີ້ກໍຢາກຝາກທາງນັກດົນຕີລຸ້ນໃໝ່ ໃຫ້ມີຄວາມອົດທົນ ແລະ ມີຄວາມຕັ້ງໃຈໃນການງານຂອງຕົວເອງ. ການຫຼິ້ນດົນຕີບໍ່ແມ່ນເລື່ອງງ່າຍ ແລະ ບໍ່ແມ່ນເລື່ອງຍາກ ຫາກວ່າຕັ້ງໃຈໃສ່ກໍບໍ່ຍາກ ແມ່ນບໍ່ອາຈານ? ແມ່ນແລ້ວ ເພາະວ່າທັງໝົດທີ່ຂ້າພະເຈົ້າເຮັດເປັນມາ ບໍ່ວ່າເຄື່ອງດົນຕີ, ການແຕ່ງ, ການຮ້ອງກໍເຊັ່ນດຽວກັນ ຂ້າພະເຈົ້າປະໃຫ້ໝູ່ເຮັດສາກ່ອນ. ເຈົ້າ. ໝູ່ວາງແລ້ວ ໂຕເອງຍັງຈັບເອົາມາເຮັດ ກໍເປັນກ່ອນໝູ່ອີກ ແຕ່ວ່າຫາກບັດເຮັດແລ້ວກໍໄປກ່ອນໝູ່. ເຈົ້າ ອັນນີ້ຄືພອນສະຫວັນ ປະສົບຜົນສຳເລັດເປັນທີ່ວ່າໄດ້ວ່າເປັນທີ່ພໍໃຈ ແຕ່ກໍຫາກຍັງບໍ່ສິ້ນສຸດດອກ ເຈົ້າ ເພາະວ່າເລື່ອງອັນນີ້ນີ້ຊິຮຽນໄປຈົນນາທີສຸດທ້າຍ ມັນກໍຍັງຮຽນບໍ່ໝົດ ສຳລັບການຮຽນ ບໍ່ມີມື້ສິ້ນສຸດ ເພາະດົນຕີຈະຕ້ອງ ແມ່ນແຫຼະ ກ້າວໜ້າໄປຕະຫຼອດ. ແມ່ນແຫຼະ ໂອກາດໃຫ້ບໍ່ ເຈົ້າ. ເອົາໃສ່ການຝຶກຊ້ອມ ມັນສະໝອງໃຫ້ບໍ່ ຕ້ອງເອົາໃຈໃສ່ ເພາະວ່າສຽງດົນຕີເປັນສຽງທີ່ລະອຽດອ່ອນ. ແມ່ນ. ເຮົາເຂົ້າໃຈຍາກໃນດົນຕີ ດົນຕີຟັງດີກໍເປັນແນວທາງທີ່ສ້າງຊີວິດໃໝ່ໄດ້. ແມ່ນ. ດົນຕີຟັງໃຫ້ເປັນອີກແນວໜຶ່ງ ກໍມີແຕ່ຄວາມແບບຖອຍຫຼັງ. ອາຈານເຄີຍຟັງດົນຕີທີ່ເຮັດມາ ບາງນັກສິລະປິນບາງຄົນເນາະ ແບບວ່າຢາກອັດແຮງຫັ້ນນະ ພໍອັດມາແລ້ວ ສຽງຢາກຖ້ວມ ຢາກແຮງ ຢ້ານວ່າຜູ້ອື່ນບໍ່ໄດ້ຍິນສຽງຂອງໂຕ. ບໍ່ ເລີຍ ເພາະເຄື່ອງມັນເປັນເຄື່ອງເອເລັກໂທຣນິກຢູ່ແລ້ວ. ເຈົ້າ. ເປັນເຄື່ອງໄຟຟ້າແລ້ວ ເຮົາໃສ່ໜ້ອຍໜຶ່ງມັນກໍດັງ. ອັນນີ້ພວກນັກດົນຕີສ່ວນຫຼາຍໄດ້ເຕືອນຄືກັນຢູ່. ເຈົ້າ. ເພິ່ນຫຼິ້ນສຽງດັງຖ້ວມນັກຮ້ອງເກີນໄປ ກໍນີ້ເປັນຜົນເສຍ. ມັນກໍຄືຫຼິ້ນເປັນແດ່ບໍ່ເປັນແດ່ ຄືບໍ່ໄດ້ຜ່ານໂຮງຮຽນມາ. ແມ່ນບໍ່? ສາເຫດກະເນື່ອງມາຈາກການມິກ ການມິກສຽງ ຕັດເອດິດຕ່າງໆ ອາດຈະຜູ້ຢາກຮ້ອງຫັ້ນນະ ຢາກຮ້ອງຫຼາຍໂພດ ຢາກຮ້ອງກະ ຜູ້ຮ້ອງກະຢາກດັງ ຢາກໃຫ້ສຽງໂຕດັງກວ່າ. ເຈົ້າ. ນັກດົນຕີກະ ອັນນີ້ຄືຊິແມ່ນຖົກຖຽງກັນລະ ໃຫ້ສຽງດົນຕີດັງກວ່າ. ໂອ້. ສະນັ້ນຈຶ່ງເປັນບັນຫາໃຫ້ຜູ້ຟັງຜູ້ຊົມນີ້ ຟັງບໍ່ມ່ວນເດ້ບັດ ຜູ້ບໍລິໂພກທາງເພງນີ້ຟັງບໍ່ມ່ວນ. ມັນກໍມີເພງບາງປະເພດດົນຕີຕ້ອງແຂງແຮງກວ່າ. ເຈົ້າ. ບາງເພງຖ້າຈະຟັງກັນອອນຊອນນີ້ ຜູ້ຟັງກໍຕ້ອງຢາກຮູ້ວ່າຜູ້ຮ້ອງຫັ້ນເວົ້າຫຍັງອອກມາ. ເຈົ້າ. ຢາກໄດ້ເນື້ອຄວາມແດ່ ລາງຄົນບໍ່ໄດ້ເນື້ອຄວາມເລີຍ. ສະນັ້ນຕ້ອງ ເຈົ້າ. ຕ້ອງໃຫ້ຄວາມເວົ້າມັນຕ້ອງຊັດເຈນ ແລະ ໃຫ້ໄດ້ຍິນຫຼາຍກວ່າສຽງເສບ. ເຈົ້າ. ຕ້ອງເປັນຈັ່ງຊັ້ນ. ແທນທີ່ຊິໄດ້ຮັບຄວາມອອນຊອນ ມັນຮັບການໄລ່ໜີຊ້ຳ. ເຈົ້າ. ສຳລັບອາຈານສະໜອງ ອ້ວນວົງນີ້ກະເປັນແຟນເພງ ຫຼືວ່າແຟນໜັງ ທ່ານຜູ້ຊົມທີ່ຢູ່ທາງບ້ານກໍເຄີຍຕິດຕາມຜົນງານມາຕະຫຼອດ ໂດຍສະເພາະຜົນງານເພງໄທດຳລຳພັນນີ້ ດັງກ້ອງໂລກກໍວ່າໄດ້. ສຳລັບມີຄົນລາວຄົນໄທຢູ່ໝ່ອງໃດ ບໍ່ວ່າແຕ່ຟັງແຕ່ຄົນລາວເຮົາ ຄົນໄທໃນຕ່າງປະເທດ ຫຼືໃນເມືອງໄທກໍຕິດໃຈເພງນີ້ບໍ່ຫຼາຍ ຫຼາຍເຕີບວ່າໄດ້ໄປ. ສຳລັບຜົນງານຂ້າພະເຈົ້າກໍບໍ່ຄ່ອຍມີຫຼາຍພໍປານໃດ ບໍ່ທໍ່ທັງສອງອາຈານເພິ່ນ ເພາະວ່າເພິ່ນຄ່ຳວອດຢູ່ໃນວົງສິນລະປິນ ນັກດົນຕີ ນັກຮ້ອງນີ້ດົນ. ເຈົ້າ. ອັນນີ້ມາກໍເພງໄທດຳລຳພັນກໍຕ່າງເປັນໂຊກ. ເຈົ້າ. ທີ່ຈິງມັນກໍເປັນເພງທີ່ໄດ້ທີ່ຫຼ້າທີ່ໂຈກໝູ່. ແມ່ນ. 18 ມານຳຫຼັງ ມານຳຫຼັງ. 18 ຄະນະເສັງກັນໃນເທື່ອນັ້ນ. ເຈົ້າ. ຊຶ່ງຂ້າພະເຈົ້າບໍ່ໄດ້ຢູ່ ຂ້າພະເຈົ້າຖືກມາຮຽນ leadership ຢູ່ສະຫະລັດອາເມລິກາ. ອໍ. ແລ້ວພວກ ກ.ວິເສດນີ້ເຂົາຍັງຢູ່ ລາບອາກາດໂຮງຮຽນຢູ່ວ່າບໍ່ມີເພງເສັງ. ເຈົ້າ. ຕອນນັ້ນແມ່ນກະຊວງສຶກສາທິການເປັນເຈົ້າພາບເສັງເພງ. ເຈົ້າ. ກໍເລີຍໃຫ້ອອກ ໃຫ້ເປັນການປຸກລະດົມໃນການໃຫ້ເຍົາວະຊົນເຮົາສຶກສາຫາຄວາມຮູ້ໃສ່ໂຕ. ເຈົ້າ. ແລ້ວເພງໄທດຳພັນນີ້ມັນອອກຊື່ໆ ບໍ່ຖືກຕາມຈຸດປະສົງຂອງເຈົ້າພາບຜູ້ຈັດ ໄດ້ທີ 18. ໂອ້ ເພງໄທດຳລຳພັນ ໄດ້ທີ 18. ຢາກຈະຖາມອາຈານໜ້ອຍໜຶ່ງວ່າ ຄິດຈັ່ງໃດຊິຈັ່ງແຕ່ງເພງໄທດຳລຳພັນນີ້ອອກມາ ອັນທຳອິດ? ທຳອິດໃນຕົ້ນປີ 1968 ນີ້ແຫຼະ. ເຈົ້າ. ມັນມີພວກພີ່ນ້ອງເຜົ່າໄທດຳນີ້ ຊຶ່ງຍ້າຍມາຈາກເຊີນລາ. ເຈົ້າ. ລົ້ນລົງມາເລື້ອຍ ມາຢູ່ແຖວຫຼວງພະບາງແດ່. ເຈົ້າ. ມາຢູ່ແຖວວັງວຽງແດ່. ມື້ນັ້ນເປັນບຸນກິນຈຽງ ເຂົາເຂົ້າໄປ. ເຈົ້າ. ພວກໜຸ່ມສາວທັງຫຼາຍເຂົາຂຶ້ນໄປ ຈາກວຽງຈັນມັນຂຶ້ນໄປວັງວຽງ. ເຈົ້າ. ໄປສະເຫຼີມສະຫຼອງວັນປີໃໝ່ເຂົາ. ພວກເຂົາເຈົ້າມີເຄື່ອງດົນຕີໜຶ່ງ ເອີ້ນວ່າຕິງເຕົ່າ ເປັນຄືກັບ ອັນຂອງໄທດຳບໍ່ນີ້? ຂອງໄທດຳ. ເຈົ້າ. ຄືກັບຊໍສອງສາຍເຮົານີ້ແຫຼະ. ດີດໆ ຕົງເຕັງ ຕົງເຕັງຢູ່. ເຈົ້າ. ແລ້ວເຂົາກໍມາຮ້ອງ ມີເນື້ອຄວາມວ່າ 15 ປີຂຶ້ນກ່ອນ. ໂອ້ ຂຶ້ນມາກ່ອນ ຂຶ້ນມາກ່ອນ. ແລ້ວນີ້ໄປຖາມເຂົາສົນໃຈ ເນື້ອເພງເກົ່າຫັ້ນ ມັນກໍບໍ່ຍາວປານໃດ. ເຈົ້າ. ວ່າເຮັດຈັ່ງໃດເຮົາຊິຢາກໄດ້ເນື້ອເພງນີ້ຊິໄດ້ບໍ່? ມັນມີຢູ່ປະມານຈັກແຖວນະ ທີ່ເຂົາເຈົ້າແຕ່ງມາ? ມີວັກດຽວຂອງເຂົາ. ວັກດຽວ. ວັກດຽວ. ນອກນັ້ນມາກໍມາຈັດເອົາເອງ. ມີ ຄືມີສີ່ແຖວ. ກ່ອນຊິໄດ້ນີ້ແປວ່າໄປຊຸມແຊວເຂົາຫັ້ນ. ເຈົ້າ. ບ້ານນັ້ນມີ 16 ນາງສາວ. ໂອ້. ສາວໄທດຳ ນັ່ງຄຸຍກັນຈ້ອງໜ້າຊີ້ແຫຼະ. ເຈົ້າ. ແລ້ວກໍມີການຍິນເຫຼົ້າ. 16 ສາວນີ້ມັນ 16 ຈອກນ້ອຍໆ. ເຈົ້າ. ເມົາແປ້ ມາໃສ່ຜູ້ດຽວແມ່ນບໍ່ອາຈານ? ເຂົາໃສ່ຜູ້ດຽວ. ໂອ້ ເລື່ອງມັນ ໄດ້ເພງນັ້ນມາວັກທຳອິດຄືສີ່ແຖວ. ສີ່ແຖວ. ສີ່ແຖວ. ແລ້ວອາຈານ ຄວາມສ່ວນຫຼາຍມັນ 15 ປີທີ່ຈາກບ້ານມາ. ເຈົ້າ. ມາກໍເລີຍມາຄິດຂຽນຂຶ້ນເອງ ມັນນອນຢູ່ ຂຽນໄດ້ສາມວັກ. ສາມວັກ. ສາມຕອນ. ເຈົ້າ. ແຕ່ຕອນທີສີ່ເຮັດບັນລະຍາຍອອກວ່າ ງຳມາ ງຳມັນຄຶດມາ ຄຳວ່າ ເຈົ້າ ງຳພາສາໄທດຳ. ເຈົ້າ. ຄຶດມານ້ຳຕາໄຕໄຫຼ. ເຈົ້າ. ຍາມເມື່ອຈາກໄກປູ່ເຈົ້າເຊີນລາ. ເຈົ້າ. ປູ່ເຈົ້າເຊີນລານີ້ແມ່ນເມືອງເຊີນລາ. ເມືອງເຊີນລາ. ອົບພະຍົບຫຼົບໜີໄຟລີມາ. ເຈົ້າ. ໄຕດຳຕົວໜ້າ ງຳຫາຈຸມື້ຈຸວັນ. ອັນນີ້ເປັນພາສາໄທດຳ. ອັນນີ້ພາສາໄທດຳ ສຽງເຂົາທຳນອງອອກຊັ້ນ. ເຂົາເຈົ້າເວົ້ານົງໆຊັ້ນ. ນົງຊັ້ນ. ກໍເລີຍໄດ້ເພງໄທດຳລຳພັນນີ້ມາ. ເອົາທີ່ຕື່ມເຂົ້າ ຄືມັນມີເຢິກເຂົ້າໄປນີ້. ເຢິກເຂົ້າໄປນີ້ ຄິດ ຈັ່ງໃດຈຶ່ງມາມີ? ມັນເປັນສ້ອຍຢ່າງໜຶ່ງທີ່ວ່າເອົາ ທຳອິດນີ້ມີບໍ່? ທຳນອງເຂົາປະສົມປະເສຂອງຫຼວງພະບາງມາ. ເຈົ້າ. ຫຼວງພະບາງຂັບທຸ່ມບໍ່ ເຂົາ ເຈົ້າ ເຈົ້າ. ມີການເຢິກເຂົ້າໄປ ເຮົາເອົານັ້ນມາໃສ່. ອໍ ສ້ອຍເຂົ້າໄປ. ແຕ່ງອອກມາທຳອິດນີ້ບໍ່ມີ? ມີ ໃສ່ມາ ມີ ໃສ່ມາໂລດ. ອໍ. ເອົາຕົວນີ້ມາໃສ່ໂດຍປະສົມໂດຍວ່າ ຈົບບ່ອນນີ້ຕ້ອງເຢິກເຂົ້າໄປ ຊິເອົາລູກຄູ່. ອໍ ໃຫ້ມັນຄຶກຄື້ນຂຶ້ນມາອີກ. ຄຶກຄື້ນຂຶ້ນມາ. ໂອ້ ນີ້ເຫດຕົ້ນທາງຂອງເພງໄທດຳລຳພັນ. ໄທດຳລຳພັນ. ມາ ຕໍ່ຈາກນັ້ນກໍມີເພງສັງຄົມຫຼາຍໃຈ. ອໍ ທີ່ອາຈານແຕ່ງ. ແລ້ວກໍບ້ານແມວ ບ້ານແມວ ຕອນຫຼັງມາເຂົາປ່ຽນເປັນບ້ານໂມງ. ເຈົ້າ. ກິ້ວກະຈຳນີ້ແມ່ນບໍ່? ກິ້ວກະຈຳ ກິ້ວ ເມືອງກິ້ວກະຈຳ ໂອ້ ລາໂມນີ້ ພູຄູນ. ອັນນີ້ເປັນຜົນງານເພງດັງໆຂອງອາຈານສະໜອງ ອຸ່ນວົງ ທີ່ ສຳລັບພາບພະຍົນກໍມີເລື່ອງນ້ຳໃຈສາວສາລະວັນ ເຈົ້າ ແລະ ຮັກເຈົ້າສຸດຫົວໃຈ. ເພງທັງສອງເພງປະຈຳພາບພະຍົນນີ້ກໍ ເພງທຳອິດຫັ້ນແມ່ນຊື່ບົວແກ້ວ ຊື່ບົວແກ້ວ ແມ່ນນ້ຳໃຈສາວສາລະວັນ ໃຫ້ຮ້ອຍເອກ ສົມລິດ ເຈົ້າ ພັນທະວົງ ເປັນຜູ້ຮ້ອງ. ຜູ້ທີສອງ ເລື່ອງທີສອງກໍຮັກເຈົ້າສຸດຫົວໃຈກໍເຊັ່ນດຽວກັນ. ເອ ໜັງລາວເຮົາຍຸກທຳອິດນີ້ປີ 1900 ເທົ່າໃດເນາະອາຈານ? 69 70 ນີ້ແຫຼະ. ປະມານສ່ຳນີ້ເນາະ. 69 70. ເລື່ອງທຳອິດຂອງລາວເຮົາສ້າງນີ້ມັນ ເລື່ອງທຳອິດມັນມີ ເລື່ອງຫຍັງ? ມັນມີເລື່ອງສາມຄິງແດ່ ມັນບໍ່ເຂົ້າໃຈຕາມລຳດັບ ເຮົາບໍ່ໄດ້ຄ່ອຍມີ ແຕ່ມັນເລື່ອງຂອງຍາຫຍັງ ຄຳກິ່ງ ຄຳກິ່ງ ຕໍ່ມາເລື່ອງຈັນໄຊ ປຣີພາສຸກ ຈັນໄຊ ປຣີພາສຸກ ຫົກວີລະຊົນ ຫົກວີລະຊົນ. ກໍໄດ້ສະແດງນຳເຂົາເຈົ້າ ແລ້ວມີຄຸນລຸງນາງອົວແດ່ ມີຫຍັງອີກ? ຕໍ່ມາຮັກເຈົ້າສຸດຫົວໃຈ ແລ້ວກໍຕໍ່ມາແມ່ນເພງອັນພາບພະຍົນເລື່ອງອັນນີ້ເດ້ ເມື່ອສິ້ນຄວນໝອກ ເມື່ອສິ້ນຄວນໝອກ. ແລ້ວພູຈອມດອຍນີ້ເດ້? ພູຈອມດອຍເປັນ ຂອງຈິດຕະຕິ ຂອງຈິດຕະນີ້ ເປັນການໂຄສະນາໃນດ້ານທາງຈິດຕະວິທະຍາເພິ່ນ. ອໍ ເພາະວ່າເຫັນ ອັນເຂົາເຈົ້າໄປຮ່ວມສະແດງ ອັນແມ່ນຜີກິນໄກ່ຂອງຢູຊິສທຳອິດ. ບໍລິສັດໃດທີ່ຄິດສ້າງໜັງລາວມາທຳອິດຢູ່ເມືອງລາວ? ກໍມີພວກຍາຈັນໄຊນີ້ນະ ມີພວກນີ້ ຄຳກິ່ງ ຄຳກິ່ງກ່ອນໝູ່ ສາມຄິງເພິ່ນເຮັດຂຶ້ນມາ ສາມຄິງ ບັນດາສັກ. ແລ້ວຫາກມີໂອກາດນີ້ ຈາກນີ້ໄປນີ້ ຫາກມີຄົນທີ່ຢາກຈະສ້າງໜັງລາວນີ້ ຢາກໃຫ້ເຂົ້າມາຮ່ວມ ອາຈານຊິມີແນວເຫັນຫຍັງ? ກໍຍິນດີຢູ່ ແຕ່ວ່າສຸຂະພາບໃນປັດຈຸບັນນີ້ກໍມີພະຍາດບາດຄຳຫັ້ນ ມັນມາສິງຢູ່ໃນຮ່າງກາຍຫຼາຍໂພດ. ອໍ ອາດຈະເປັນເພາະວ່າ ອາດຈະຊ່ວຍເຫຼືອບໍ່ໄດ້ເຕັມທີ່ ມັນຊ່ວຍເຫຼືອບໍ່ໄດ້ເຕັມທີ່ປານໃດ ແຕ່ວ່າກໍຍິນດີເທົ່າທີ່ຄວາມສາມາດມີໄດ້. ເຈົ້າ. ຖ້າມີເຈົ້າມືມາລົງທຶນ ກໍຍິນດີຊ່ວຍເຫຼືອ. ມັນກໍຊ່ອຍກັນໄດ້ຢູ່. ເຈົ້າ. ມີເຈົ້າຂອງບໍລິສັດໜຶ່ງມາຄຸຍກັບຂ້ານ້ອຍວ່າ ຢາກສ້າງໜັງກ່ຽວກັບຄວາມຮັກ ແຕ່ວ່າຂ້ານ້ອຍສະເໜີໄປວ່າ ຢາກໃຫ້ສ້າງໜັງພູມະໂລງ. ສ້າງໄດ້ ພູມະໂລງນີ້ກໍ ມັນກໍຊິຍາກນຳໂລເຄຊັນເຮົາເວລາໄປ. ອັນນີ້ຕ້ອງສ້າງແບບບ້ານເກົ່າໆ ສະໄໝໂບລານ ຕ້ອງມີເຜົ່າຂ່າ ເຜົ່າຂອມ ແມ່ນບໍ່? ປະຫວັດນີ້ອາຈານພໍຊິຮູ້ຈັກໜ້ອຍບໍ່ ເລື່ອງພູມະໂລງ? ມັນກໍມີ ເພາະນາງມະໂລງນີ້ ມັນເປັນນິຍາຍດຶກດຳບັນແຕ່ສະໄໝກ່ອນນີ້ ກໍມີ ເຈົ້າ ພູບໍ່ຈຽງທີ່ຢູ່ຂ້າມຟາກຂອງເບື້ອງນີ້ ມີພູ ເຈົ້າ ສາເຫຼົ້າ ພູສາເຫຼົ້ານີ້ແມ່ນເຫຼົ້າເພິ່ນຕົ້ມໄວ້ຊິໄປກິນດອງນາງມະໂລງແຫຼະ. ໂອ້ ສາເຫຼົ້າ ນາງມະໂລງນີ້ເປັນເຊື້ອເຈົ້າກໍວ່າໄດ້ ເຈົ້າ ເປັນທິດາຂອງແຄວ້ນຈຳປາສັກຫັ້ນ ແລະ ທ້າວບ່າວຈຽງນີ້ເປັນລູກຂ້າ. ເຈົ້າ. ເພາະວ່າທຳອິດກໍຂໍກັນວ່າຊິໄດ້ຫັ້ນແຫຼະ ເພາະວ່າລູກຂ້າເປັນເຊື້ອເຈົ້າຄືກັນເດ້. ເຈົ້າ. ແຕ່ວ່າຮູບກໍບໍ່ສະຫງ່າງາມແຫຼະ ຄັນຊື່ວ່າຂ້າ. ແມ່ນແຫຼະເນາະ. ນາງມະໂລງນີ້ເພິ່ນມັກຢູ່ກັບທ້າວຈຳປາສັກພຸ້ນ. ກໍເລີຍຜິດຫວັງກັນ. ຜິດຫວັງ. ຢາກໃຫ້ສ້າງ ແລ່ນນຳເຈົ້າຈຳປາສັກ. ຈຳປາສັກ. ເພາະບໍ່ມັກເດ້ຄົນຂ້າ. ເຈົ້າ. ທ້າວບ່າວຈຽງນີ້ວ່າພໍ່ແມ່ນີ້ໄປຂໍແລ້ວ. ເຈົ້າ. ແລ້ວເອົາຂັນໝາກສ້າງຂົວຂ້າມບ່ອນຄັນເກີງຫັ້ນ ຄັນເກີງມັນ ຄັນເກີງ ເຈົ້າ ຄັນເກີງຂົວຂ້າມ ຊິຂ້າມໄປພຸ້ນ. ພວກໄປກ່ອນນັ້ນແບກໄຫເຫຼົ້າຫຍັງໄປ ກໍໄປເທລົງຖິ້ມ ມັນວ່ານາງມະໂລງນີ້ໂຕນໜີແລ້ວ. ໂອ້ ເທເຫຼົ້າລົງເປັນພູສາເຫຼົ້າ. ທ້າວບ່າວຈຽງນີ້ ພໍໄດ້ທາງແນວໜ້າບອກມາວ່າ ນາງໄດ້ໂຕນໜີແລ້ວເດີ ວ່າຊັ້ນ. ຄວາມແຄ້ນນັ້ນ. ເຈົ້າ. ເລີຍຂ້າໂຕຕາຍ. ເຈົ້າ. ຫາກມີການສ້າງໜັງລາວເກີດຂຶ້ນນີ້ ແນວຄິດຂອງອາຈານນີ້ວ່າ ສ້າງໜັງປະເພດໃດຈັ່ງຊິຜູ້ບໍລິໂພກ ຫຼື ຜູ້ເບິ່ງຜູ້ຊົມນີ້ຈັ່ງຊິປະທັບໃຈ ຄິດວ່າ ໃນປັດຈຸບັນນີ້? ໃນປັດຈຸບັນນີ້ມັນກໍ ຖ້າເຮົາສ້າງເລື່ອງປະຫວັດສາດ ຫຼືວ່າເປັນນິຍາຍປະລຳປະລານີ້ ເຈົ້າ. ເຮົາກໍຊິໃຊ້ ໃຊ້ເງິນຫຼາຍ ໃຊ້ເງິນຫຼາຍ ໃຊ້ເທັກນິກຫຼາຍ. ເຈົ້າ. ເພາະພວກນັກສະແດງຄົນລາວເຮົານີ້ຍັງມີນ້ອຍ ມັນດ້ອຍກວ່າຫຼາຍ. ເຈົ້າ. ຄັນປຽບກັບປະເທດເພື່ອນບ້ານເຮົານີ້ດ້ອຍກວ່າເຂົາຫຼາຍຢູ່. ຖືກຕ້ອງ. ແຕ່ຂອງເຮົາກໍມີລາສີ ມີຄຸນຄວາມດີຫຼາຍຢ່າງຄືກັນ. ເຈົ້າ. ເຖິງແມ່ນເຮົາຈະນ້ອຍ ເປັນຜົນງານຈາກເລື່ອງນ້ຳໃຈສາວສາລະວັນຈັ່ງຊີ້ຊະ. ເຈົ້າ. ຂ້ານັບວ່າເຮົາເປັນສ້າງດີຫຼາຍເຕີບຢູ່. ໜ້າຊິສ້າງຂຶ້ນມາໃໝ່ເນາະ ເລື່ອງນີ້. ເຮົາຍັງຂາດບຸກຄະລາກອນນີ້ຫຼາຍຢູ່. ຖ້າເຮົາຈະເຮັດດີ ເຮົາຕ້ອງມີການຝຶກຝົນກັນໃຫ້ ເຈົ້າ. ມັນດີຂຶ້ນກວ່ານີ້. ແຕ່ດຽວນີ້ມີຄົນ ພີ່ນ້ອງລາວເຮົານີ້ມີຄວາມສາມາດດ້ານນີ້ຢູ່ຫຼາຍເດ້. ອາວ ທະວີສຸກ ຢູ່ນິວຢອກຊິຕີ ເຄີຍຖ່າຍໜັງຮອລລີວຸດ ຊຸມື້ນີ້ກໍຍັງຖ່າຍຢູ່ຊຸມື້ນີ້ ຖ່າຍໃຫ້ 10 ກວ່າປີແລ້ວ ຕັດຕໍ່ພ້ອມ. ດີ. ອາວ ທະວີສຸກນີ້ສະເໜີເຂົ້າມາຊ່ອຍ. ຊ່ອຍພວກເຮົາ ຫາກມີການສ້າງໜັງ ຊິຊ່ອຍຢ່າງເຕັມທີ່ ດີໄປຢ່າງໜຶ່ງ ກໍນີ້ຢູ່ໃນດຸນພິນິດຂອງ ເຈົ້າ ສະມາຄົມ ຫຼື ຂອງອົງການ ອົງການທີ່ຈະສ້າງ ຈະສ້າງ ຈາກອົງການເລື່ອງສິລະປິນນັ້ນແຫຼະ ມັນຈະ ເຈົ້າ ຄວບຄຸມໄປ ຈະຄ່ອຍຂະຫຍາຍໄປ ເທື່ອລະຂັ້ນ. ອາຈານຄືຈະໃຫ້ຄວາມຮ່ວມມືເນາະ ຫາກມີການ ຍິນດີໃຫ້ຄວາມຮ່ວມມື. ສຳລັບອາຈານ ສ. ແສງສິລິວັນ ຫຼິ້ນໜັງຈັກເລື່ອງເກາະ? ໄດ້ຫຼິ້ນໜັງສອງເລື່ອງຕິ. ສອງເລື່ອງ. ເລື່ອງທຳອິດກໍແມ່ນ ຫົກວີລະຊົນ ສະແດງແບບ ເລື່ອງ ສູ້ກັບທະຫານພະມ້າ ເປັນທະຫານໄຊເສດຖາ ເລື່ອງທຳອິດແຫຼະນະ. ໂອ້ ດີເດ້ໜັງເລື່ອງນີ້. ກໍໂດຍສ້າງໂດຍທ່ານ ຈັນໄຊ ປຣີພາສຸກ ແລ້ວເລື່ອງຕໍ່ມາຫັ້ນກໍມາຫຼິ້ນນຳເລື່ອງເມື່ອສິ້ນຄວັນໝອກ. ເຈົ້າ. ໄດ້ຊ່ອຍຂຽນເພງໃຫ້ແດ່ ບາງຕອນກໍກຳກັບຊ່ອຍກັບ ເຈົ້າ ວຽງໄຊ ລຸນນະລາດ ຜູ້ສ້າງ ເພາະວ່າເປັນໝູ່ກັນເດ້. ເຈົ້າ. ແລ້ວເພງທີ່ຂຽນໃຫ້ໜັງເລື່ອງນີ້ ມີເພງເມື່ອສິ້ນຄວັນໝອກຫັ້ນ ຂັບຮ້ອງໂດຍ ພົມມາ ພິມມະສອນ ຕອນນັ້ນນະ. ເຈົ້າ. ກັບເພງນ້ອງຂໍຫຼີກທາງ ນ້ອງຂໍຫຼີກທາງ ຂັບຮ້ອງໂດຍ ມາລີ ຈັນສຸກ ຢູ່ເມືອງຝຣັ່ງ ເປັນເພງປະກອບໜັງວ່າຊັ້ນຊະ. ສະແດງວ່າ ຂ້ານ້ອຍເຊີນບໍລົມຄູເພງແຫ່ງເມືອງລາວມາພໍ້ລາຍການຂອງເຮົາມື້ນີ້ ສະແດງວ່າມາເຊີນມີແຕ່ດາລາດັງໆທັງນັ້ນເລີຍ. ທ່ານເຫັນສະໄໝກ່ອນອາດຊິຈື່ບໍ່ໄດ້ເນາະ ດຽວນີ້ມັນກະປ່ຽນໄປແມ່ນບໍ່? ໂອ້ ອາຈານ ສ. ແສງສຸລິວັນ ເປັນພະເອກ ຫຼິ້ນເປັນພະເອກບໍ່? ຫຼິ້ນເປັນພະເອກລະທຳອິດ ໜັງຂອງວີລະຊົນ ເພາະວ່າຕອນນັ້ນຫຸ່ນກໍພໍໃຫ້ ຫຸ່ນກໍພໍໃຫ້ ດຽວນີ້ແທ້ກໍ ດຽວນີ້ຍັງເຈົ້າຊູ້ຢູ່ ເຈົ້າຊູ້ ຍັງເຈົ້າຊູ້ຄືເກົ່າ. ກໍເຖົ້າໄປຫຼາຍແລ້ວ ຍອມຮັບກັບສັງຂານແລ້ວນະ ມັນກັບເຜົາຜານ ໜຸ່ມໜ້ອຍລົງ. ໜຸ່ມ ມັນເຮົາ ຄວາມໜຸ່ມເຮົາມັນໜ້ອຍລົງແລ້ວ. ເຈົ້າ. ມັນເຊົາໜຸ່ມແລ້ວ ດຽວນີ້ບໍ່ແມ່ນຊາວໜຸ່ມເດ້. ເຈົ້າ. ແຕ່ເຖິງຢ່າງໃດກໍຕາມ ເຮົາຕ້ອງຕໍ່ສູ້ເພື່ອລຸ້ນຫຼັງ. ໂອ້ ອັນນີ້ແທ້ບໍ່ປ່ອຍປະລະ. ເຈົ້າ. ເພາະວ່າເຮົາຢາກ ບໍ່ແມ່ນເຮົາຊິໄປໃຫ້ ໄປສອນເຂົາເຈົ້າ ເຮົາໃຫ້ບົດຮຽນໄວ້ໃຫ້ເຂົາເຈົ້າ. ແມ່ນ. ໃຫ້ເຂົາເຈົ້າໄດ້ຊອກຄົ້ນຊອກຮູ້ເອົາ. ເຈົ້າ. ສິ່ງທີ່ເຮົາເຮັດໄວ້ຫັ້ນນະ. ໃນເມື່ອໃຫ້ໄປແລ້ວ ລຸ້ນຫຼັງຈົ່ງເອົາໄປເປັນບົດຮຽນ. ຮະ ຄັນເຂົາເຈົ້າເຫັນວ່າມັນດີ ເຂົາເຈົ້າກໍນຳໄປໃຊ້ ຖ້າເຫັນວ່າມັນບໍ່ດີ ເຂົາເຈົ້າກໍປ່ອຍໄປ. ເຈົ້າ. ຂອງທຳມະດາ ນັ້ນກົດເກນຂອງສັງຄົມ. ແຕ່ຄວາມມັກຂອງຄົນ ເຮົາຊິໄປບັງຄັບໃຫ້ວ່າເຈົ້າຕ້ອງເຮັດຄືຂ້ອຍເດີ ມັນເປັນໄປບໍ່ໄດ້. ມັກຄົນລະແນວ. ມັນມັກຄົນລະແນວ. ສຳລັບອາຈານ ຄຳຫຼ້າ ນອກແກ້ວ ໄດ້ຫຼິ້ນໜັງນຳເພິ່ນຢູ່ບໍ່? ໂອ້ ອັນນີ້ຍັງບໍ່ໄດ້ສະແດງຈັກເທື່ອ. ເພິ່ນບໍ່ຄ່ອຍຫຍຸ້ງກັບເລື່ອງສະແດງອັນນັ້ນນະ. ໂອ້ ຕັ້ງແຕ່ວົງດົນຕີ. ມີແຕ່ ເກັບງຽບ ໆ ຕັ້ງວົງ. ມັກສະຫງົບໆ ແລ້ວກະ ໃຊ້ເວລາຂຽນເພງ ສຶກສາຄົ້ນຄວ້າດ້ວຍຕົນເອງຫຼາຍກ່ອນ. ແລ້ວກະທັງເບິດຫັ້ນຊິວ່າບໍ່ເຄີຍມີຄູມີບາຫັ້ນ ອັນນີ້ກໍເວົ້າເປີຍໆໄປຊື່ໆ ແທ້ໆຫັ້ນ ສິ່ງທີ່ຜູ້ຫຼັກຜູ້ໃຫຍ່ ລຸ້ນພໍ່ລຸ້ນອ້າຍລຸ້ນສັງເພິ່ນເຮັດໄວ້ ກໍແມ່ນວ່ານັ້ນລະຄືຄູຂອງເຮົາ. ເຈົ້າ. ແຕ່ວ່າເຮົາຮັກຊອກເພິ່ນ ເຮົາກັບເພິ່ນບໍ່ໄດ້ມານັ່ງບອກກັນ ຈັ່ງຊັ້ນເດີ ຈັ່ງຊີ້ເດີ ເພິ່ນວ່າ ເຈົ້າ ເພິ່ນເຮັດປະໄວ້ໃຫ້ເຮົາລະ ເຮົາກໍມີແຕ່ສຶກສາ ຕ້ອງສຶກສາດ້ວຍຕົນເອງ ແລ້ວກໍສືບຕໍ່ມາ. ຈັ່ງສະນັ້ນຈຶ່ງຢາກເອີ້ນຫາຊຸມທີ່ໃໝ່ ແລະ ໃຫຍ່ລຸ້ນພວກເຮົານີ້ ໃຝ່ໃຈແດ່ ໃຝ່ໃຈ. ເຈົ້າ. ມີຄວາມມຸ່ງໝັ້ນທີ່ຊິເຮັດ ແລ້ວມັນກໍເຮັດໄດ້ ມຸ່ງໝັ້ນ ແລະ ມານະອົດທົນ. ກະກາລະສະໄໝມັນເປັນຈັ່ງຊີ້. ເຈົ້າ. ຊຸມື້ນີ້ວິວັດທະນາການມັນກ້າວໄປໄກ. ເຈົ້າ. ແຮ່ງຈະສະດວກຫຼາຍແກ່ຄົນລຸ້ນຫຼັງ. ແຕ່ວ່າ ໂດຍເອົາອັນສິ່ງທີ່ພວກຂ້າພະເຈົ້າເຮັດໄວ້ນີ້ເປັນພື້ນໃຫ້. ເຈົ້າ. ເປັນແບບຢ່າງ ເປັນແບບຢ່າງ. ເຈົ້າ. ເປັນພື້ນໃຫ້. ສະນັ້ນພະຍາຍາມຢ່າສູ່ຖິ້ມເຄົ້າ. ເຈົ້າ. ຂໍທ່ານນຳຢ່າສູ່ພາກັນຖິ້ມເຄົ້າ. ຢ່າຫຼົງທາງ. ການແຕ່ງ ການເສີມ ອັນໃດຊິໃຫ້ມັນມີລົດຊາດ ໃຫ້ມັນຈົບ ມັນດີ ມັນງາມ ມັນມ່ວນ ມັນຖືກຕ້ອງ ແລະ ເຂົ້າກັບສາກົນໄດ້. ເຈົ້າ. ເປັນສິ່ງທີ່ຄວນທຳ. ຜູ້ໃຝ່ຝັນຢາກຈະເປັນນັກຮ້ອງ ນັກດົນຕີ. ເຈົ້າ. ສິລະປິນສະແດງຫຍັງກໍຕາມແຕ່ ຕ້ອງເຄົາລົບນັບຖືບໍລົມຄູ ຫຼືວ່າຜູ້ທີ່ເພິ່ນ ເຈົ້າ ເປັນມາກ່ອນ. ເຖິງແມ່ນເຮົາຈະບໍ່ໄດ້ຮຽນກັບເພິ່ນໂດຍຕົງ. ເຈົ້າ. ເຮົາກໍຄວນນັບຖືໄວ້ ວິຊາຊີບແບບນັ້ນເພິ່ນເຮັດປະຕິບັດມາແລ້ວ ເຮົາແບບຄູພັກຫຼັກຈຳ. ເຈົ້າ. ແຕ່ເຄົາລົບນັບຖືສະເໝີ ຜູ້ນັ້ນຈະຈະເລີນຂຶ້ນໄປ. ແມ່ນ. ສຳລັບການມາຂອງພວກຂ້າພະເຈົ້າໃນເທື່ອນີ້ ຢູ່ຄົນລະລັດ ແຕ່ມາຮ່ວມກັນໄດ້ ເຈົ້າ ກໍຍ້ອນຄວາມບາກບັ່ນ ແລະ ຄວາມເລັງເຫັນຄວາມສຳຄັນຂອງຄູແຕ່ງເພງ. ເຈົ້າ. ຢ່າງພວກດາລາສິນເຊີນມາທີ່ນີ້ກໍເປັນຜົນດີທີ່ສຸດ. ຫຼືນັກສິລະປິນລຸ້ນໃໝ່ໆທີ່ຂຶ້ນມານີ້ ຢາກໃຫ້ເບິ່ງເອົາແບບຢ່າງເປັນສ່ວນໃຫຍ່ຫັ້ນລະ. ແມ່ນ. ແມ່ນບໍ່? ເພາະວ່າຄົນເຮົານີ້ຫາກມີຄູບາອາຈານກໍດີ ຄືເຮົາຈະໄປຮຽນໜັງສືຢູ່ວັດນັ້ນແມ່ນບໍ່? ຫາກຮຽນດ້ວຍຕົນເອງນີ້ບໍ່ເກັ່ງ ຕ້ອງມີຄູບາອາຈານສັ່ງສອນ. ເພາະວ່າສິລະປິນລາວຂອງເຮົາສ່ວນຫຼາຍຊິບໍ່ມີຄູ. ນີ້ຈຸດປະສົງຂອງຂ້ານ້ອຍນີ້ ເຄີຍເວົ້ານຳຫຼາຍໆຄົນຜ່ານມາ ເພາະວ່າເປັນນັກສິລະປິນນີ້ ດ້ວຍຕົນເອງທຳອິດ ກໍເວົ້າບໍ່ເປັນຫຍັງເລີຍ. ພໍໄປຢູ່ນຳອາຈານນົບພະດົນນີ້ ລາວໃຫ້ນັ່ງເບິ່ງ ໃຫ້ຈື່ເອົາຄວາມສາມາດຂອງຕົວເອງ ບໍ່ແມ່ນວ່າຢ່າຫຼົງຄຳຍ້ອງຍໍຂອງຜູ້ອື່ນ. ອັນນີ້ຈຸດສຳຄັນແມ່ນບໍ່ອາຈານ? ຖືກຕ້ອງ. ຢ່າຍ້ອງຕົວເອງ ອັນທີສອງ ໃຫ້ຄົນອື່ນເຂົາຍ້ອງເຮົາດີກວ່າ. ມັນສິ່ງທີ່ເຮົາເຮັດໄປຫັ້ນ ບໍ່ແມ່ນເຮົາເປັນຜູ້ຕັດສິນບັນຫາ. ເຈົ້າ. ແມ່ນຜູ້ບໍລິໂພກ. ເຈົ້າ. ເຮົາເປັນຜູ້ຜະລິດອອກໄປ. ສະນັ້ນມີຫຼາຍຄົນຖາມວ່າເພງໃດທີ່ເພິ່ງພໍໃຈທີ່ສຸດ? ຫຼາຍຮ້ອຍເພງແລ້ວທີ່ເຮັດມາ ແຕ່ວ່າຍັງບໍ່ພໍໃຈຈັກເທື່ອ. ເຈົ້າ. ເພງນີ້ຊິແຕ່ງໃຫ້ມັນສຸດ ໃຫ້ມັນແລ້ວພາຍໃນ 1 ຊົ່ວໂມງກໍໄດ້. ເຈົ້າ. ແມ່ນ. 5 ປີຈັ່ງໄດ້ທ່ອນໜຶ່ງກໍໄດ້. ແມ່ນ. ສະນັ້ນຈຶ່ງເວົ້າໄດ້ວ່າ ຂ້າພະເຈົ້າບໍ່ເຄີຍເພິ່ງພໍໃຈເທື່ອ ມີແຕ່ວ່າມັນ ລາງເທື່ອກໍເຫດການສະເພາະໜ້າ ເຮັດໃຫ້ເຮົາຕັດສິນໃຈວ່າຢຸດສ່ຳນີ້ສາກ່ອນ ເມື່ອມີໂອກາດຈັ່ງຄ່ອຍຕື່ມໃສ່ສິ່ງທີ່ມັນບົກຜ່ອງລົງໄປ ໃຫ້ມັນສົມບູນ ວ່າຈັ່ງຊັ້ນ. ເພາະວ່າເພງທີ່ສ່ວນຫຼາຍຂ້ານ້ອຍເບິ່ງນຳຄາຣາໂອເກະເນາະ ບາງເທື່ອມັນບໍ່ສຳຜັດກັນ ເຖິງສຳຜັດກັນກໍເປັນຄົນລະເລື່ອງ ແບບວ່າ ພໍເວົ້າຢູ່ໃນປ່າ ພໍເວົ້າຢູ່ໃນເມືອງດຽວນີ້ ມັນຊິເຂົ້າໄປປ່າ ບັດທ້າຍປະໂຫຍກນະ ມັນກໍຄົນລະເລື່ອງກັນແມ່ນບໍ່ລະ? ອັນນີ້ກ່ຽວກັບເນື້ອຫາສາລະ ບໍ່ຕໍ່ເນື່ອງກັນ. ເຈົ້າ ເນື້ອຫາສາລະນີ້ຄືວ່າເວົ້າບໍ່ຖືກວັກຖືກຕອນວ່າຊັ້ນ ເຈົ້າ ໄປ. ຕົວຢ່າງດຳນານີ້ ລາງຄົນລະໄປເວົ້າວ່າຄາດ ຄາດກ່ອນວ່າຕິ ຄາດແລ້ວຈັ່ງໄຖ ແທ້ໆເພິ່ນໄຖແລ້ວເພິ່ນຈັ່ງຄາດ. ຄັນເຈົ້າໄປຄາດແລ້ວ ເຈົ້າໄປຄາດຫຍັງບໍ່ທັນໄດ້ໄຖ. ເຈົ້າ. ອັນນີ້ຄືສິ່ງເລັກໆນ້ອຍໆທີ່ຄວນລະວັງວ່າໃຫ້ມັນຖືກຂັ້ນຖືກຕອນ ໜຶ່ງລະສາມໂລດ ຫຼືວ່າສອງລະຈັ່ງມາໜຶ່ງຈັ່ງຊີ້. ເຈົ້າ. ມັນກໍວ່າກັນ. ຊຸມື້ນີ້ ແຕ່ກ່ອນມັນເປັນແຕ່ເພງອອກມາເປີດໃຫ້ຟັງເນາະ ຊຸມື້ເປັນຄາຣາໂອເກະ. ແມ່ນລະ. ມິວສິກເພງນີ້ກໍສຳຄັນບໍ່ອາຈານ? ການສ້າງມິວສິກເພງ ໂອ້ ສຳຄັນ ຫຼາຍ ສຳຄັນແທ້ໆ. ເຈົ້າ. ພາບປະກອບນີ້ ປະກອບກັບເພງນີ້ ອັນນີ້ແຮ່ງເຮັດໃຫ້ເສຍບັນຍາກາດ. ອໍ ຖ້າເຈົ້າປະກອບບໍ່ຖືກກັບເນື້ອເພງທີ່ວ່າຜູ້ປະພັນປະພັນອອກມາ. ເຈົ້າ. ຄັນເວົ້າເລື່ອງນາ ເຈົ້າກໍຕ້ອງມີພາບນາອອກມາ. ແມ່ນ. ເວົ້າເລື່ອງທະເລ ເຈົ້າກໍຕ້ອງມີຮູບທະເລອອກມາ. ເຈົ້າ. ຫຼືສິ່ງທີ່ກ່ຽວຂ້ອງກັບທະເລ. ເຈົ້າ. ສິ່ງທີ່ກ່ຽວກັບບ້ານ ສິ່ງທີ່ກ່ຽວກັບປ່າ ກັບທົ່ງນາ ໃຫ້ກົງກັບເຫດ ພາບທີ່ອອກມາຈະຕ້ອງກົງກັບເນື້ອຫາທີ່ເຮົາຂຽນອອກໄປ. ອັນນີ້ຜູ້ທີ່ສ້າງມິວສິກປະກອບເພງນີ້ ຂ້ານ້ອຍໄດ້ຮຽນຫຼາຍເຕີບ ແຕ່ວ່າຍັງບໍ່ໄດ້ເອົາມາໃຊ້ຈັກເທື່ອ ບໍ່ມີເງິນເຮັດນຳໝູ່. ເພິ່ນຍົກຕົວຢ່າງເນາະ ເວົ້າເລື່ອງນ້ຳຕົກ ນ້ຳຕົກນີ້ມັນມີຫຍັງແດ່? ພໍນ້ຳຕົກລົງໄປ ບາງພາບນີ້ຕັດເຂົ້າປ່າໄປເລີຍ. ນ້ຳຕົກມັນຈະຕ້ອງມີປາ ແມ່ນບໍ່? ຈາກນ້ຳຕົກມີປາແລ້ວຈະຕ້ອງ ຈາກຫັ້ນໄປມັນກໍຕ້ອງເປັນຫ້ວຍນ້ອຍ ແມ່ນບໍ່? ໄປເລື້ອຍໆ ເຫັນຫີນເຫັນຫຍັງ. ແຕ່ບາງຄົນນີ້ຕັດນ້ຳ ເຫັນນ້ຳຕົກແລ້ວເຂົ້າປ່າໄປເລີຍ ມັນເສຍບັນຍາກາດ. ຟ້າມີຫຍັງ? ຟ້າກໍມີນົກ ແມ່ນບໍ່? ມີຂີ້ເຝື້ອ ມີນົກບິນ. ອັນນີ້ຄືການຮຽນມາ. ແລ້ວການແຕ່ງເພງມັນກໍຂຶ້ນຢູ່ກັບອາລົມແດ່ ຂຶ້ນກັບຈັງຫວະ. ບາງທີການແຕ່ງເພງຄືອາຈານຄຳຫຼ້າເວົ້າ ບາງເທື່ອຢາກໃຫ້ມັນໄວກໍໄດ້ ຢາກໃຫ້ມັນຊ້າກໍໄດ້. ແຕ່ບາງເພງເວລາອອກ ເວລາເຮົາຈັດຂຽນແລ້ວຂຽນໄວ້ ລາງເທື່ອມັນຢຸດສະງັກ ມັນຢຸດຈຶ່ງເລີຍ ຄິດບໍ່ອອກ ມືດຕື້ໄປໂລດກໍມີ. ສຳລັບມື້ນີ້ລາຍການຂອງເຮົາເບິດເວລາພໍດີ ອາຈານມີຫຍັງຊິຝາກພີ່ນ້ອງທາງບ້ານກໍຝາກໄດ້ເລີຍ. ອາຈານຄຳຫຼ້າກ່ອນກໍໄດ້. ອວຍພອນປີໃໝ່ກໍໄດ້. ນັບວ່າເປັນໂອກາດດີທີ່ຂ້າພະເຈົ້າໄດ້ມານັ່ງເວົ້າກັບພໍ່ແມ່ພີ່ນ້ອງຊາວລາວ ຊຶ່ງຢູ່ໃນທົ່ວໂລກ. ທີ່ນີ້ລາວເຮົາມີຢູ່ໃນທົ່ວໂລກ. ມື້ນີ້ດີໃຈຫຼາຍ ແລະ ຂອບໃຈທາງສະຖານີເນັດທີວີ ໃນລາຍການຂອງລາວວາຣາຍຕີ້ ຊຶ່ງໃຫ້ເວລາແກ່ຂ້າພະເຈົ້າໄດ້ມາເວົ້າກັບພີ່ນ້ອງລາວເຮົາ. ຈັ່ງຊັ້ນ ເນື່ອງໃນໂອກາດປີໃໝ່ລາວທີ່ຈະມາເຖິງນີ້ ຈຶ່ງຂໍອວຍໄຊໃຫ້ພອນແກ່ທຸກໆທ່ານ ທຸກຊັ້ນ ທຸກວັນນະ ທຸກຖານະ ຈົ່ງມີສຸຂະພາບແຂງແຮງ ແລະກໍປະກອບທຸກກໍລະນີກິດຜ່ານໄປຢ່າງຈົບງາມ ແລະປະສົບຜົນສຳເລັດທຸກປະການ. ອາຈານສະໜອງ ບຸນວົງ ມີ ເດືອນນີ້ເປັນເດືອນເມສາ ຊຶ່ງສ່ວນຫຼາຍຕາມປະເພນີ ຈາຮີດປະເພນີເຮົາເປັນການອວຍໄຊໃຫ້ພອນ ແລະສະເຫຼີມສະຫຼອງປີໃໝ່ ຖືວ່າເປັນປີໃໝ່ລາວ. ຂ້າພະເຈົ້າໃນນາມເປັນຜູ້ຮັບໃຊ້ປະຊາຊົນ ແລະແຟນເພງ ກໍຈະພະຍາຍາມສັນຫາເພງມ່ວນໆມາປ້ອນຕະຫຼາດ ແລະຂໍອວຍໄຊໃຫ້ພອນກັບພໍ່ແມ່ພີ່ນ້ອງທຸກຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ປະກອບໄປດ້ວຍອາຍຸ ວັນນະ ສຸຂະ ພະລະ ຕະຫຼອດທຸຕິພາລາຕີການ. ອາຈານ ໂຊ ແສງສຸລິວັນ. ພໍ່ແມ່ພີ່ນ້ອງປະຊາຊົນທີ່ຮັກແພງ, ພອນໃດທີ່ປະເສີດ ຊຶ່ງອາຈານຄຳຫຼ້າກໍວ່າໄປແລ້ວ, ພອນໃດທີ່ລ້ຳເລີດ ອາຈານສະໜອງກໍວ່າໄປແລ້ວ. ເຈົ້າ. ຂ້າພະເຈົ້າຂໍເນັ້ນຕື່ມໜ້ອຍດຽວ ຄືພະຍາຍາມຊ່ອຍກັນຮັກສາ ແລະເຊີດຊູສິນລະປິນລາວລຸ້ນຫຼັງທີ່ຈະມີມາຮັບໃຊ້ສັງຄົມຂອງລາວເຮົານີ້ ເຈົ້າ. ໃຫ້ເຮັດຈັ່ງໃດໃຫ້ເຂົາເຈົ້າຄົງຕົວຢູ່ໄດ້ ຫຼືວ່າກ້າວໜ້າໄປໄດ້. ເຈົ້າ. ອັນນີ້ເປັນສິ່ງທີ່ວ່າຂ້າພະເຈົ້າມຸ່ງໝາຍ ແລະກໍປາດຖະໜາທີ່ສຸດ. ສະນັ້ນແລ້ວ ຂໍຖືໂອກາດນີ້ເຄົາລົບນັບຖື ແລະກະໂດຍສະເພາະແລ້ວຂໍຝາກສິນລະປິນທີ່ຈະມາລຸ້ນຫຼັງນີ້ ເຈົ້າ ໄວ້ກັບຄວາມອຸປະຖຳຄ້ຳຊູຂອງພວກທ່ານ. ເຈົ້າ. ຂໍຂອບໃຈ. ສຳລັບມື້ນີ້ລາຍການລາວວາຣາຍຕີ້ຂອງເຮົາເບິດເວລາພໍດີ, ຕ້ອງຂໍຂອບໃຈບໍລົມຄູເພງທັງສາມຄົນເນາະ ພໍ່ແມ່ເນາະ, ຂ້ານ້ອຍ ວິເສດ ວົງສຸວັນ, ອາຈານຄຳຫຼ້າ ໜໍ່ແກ້ວ, ອາຈານສະໜອງ ອຸ່ນວົງ ແລະ ອາຈານ ສໍ ແສງສຸລິວັນ ຂໍລາພີ່ລານ້ອງເບິດສູ່ຜູ້ສູ່ຄົນເດີ ພໍ່ແມ່ເດີ.